ສະບາຍດີທຸກຄົນ, ມື້ນີ້ເປັນວັນທີ 1 ເດືອນ 7 ເນາະ 2026 ແລ້ວທຸກຄົນເອີຍ. ນີ້ເຮົາຍັງຢູ່ທີ່ສະໜາມບິນເດີ, ເຮົາມາສົ່ງແຂກ ແຂກລົງແລ້ວ. ດຽວເຮົາຊິພາເບິ່ງອັນເພິ່ນໃສ່ທຸງຊາດລາວ ແລ້ວກໍທຸງຊາດມຽນມາທຸກຄົນ ຢູ່ຕາມເສັ້ນທາງເນາະ, ເຂົ້າໄປຮອດໃນເມືອງພຸ້ນແຫຼະ. ຕັ້ງແຕ່ເຂດສະໜາມບິນສາກົນວັດໄຕອອກໄປ, ແຕ່ວ່າເຮົາຈະເບິ່ງຢູ່ໃນຂອບເຂດສະໜາມບິນວັດໄຕນີ້ອອກໄປຈົນຮອດເຂດອັນນ່າ ບ້ານຫຍັງ ບ້ານວັດໄຕແຖວນີ້ນີ້ເນາະ, ແຖວຫຼັກ 22 ນີ້. ເພິ່ນໃສ່ທຸງຊາດລາວ ແລ້ວກໍທຸງຊາດຫວຽດນາມ ກຽມຕ້ອນຮັບເນາະ ແຂກການນຳຂັ້ນສູງເນາະ ຫຼືວ່າຜູ້ແທນນັ້ນແຫຼະ ຜູ້ແທນຂັ້ນສູງຂອງປະເທດມຽນມາເນາະ. ເພິ່ນຈະມາຢ້ຽມຢາມລາວເຮົາ ແມ່ນຫຍັງປະມານນີ້ຫັ້ນນະ. ທາງລັດຖະກິດ ທາງການຫັ້ນແຫຼະວ່າໄປລະ. ດຽວເຮົາຊິກ່ຽວເບິ່ງເຂດສະໜາມບິນນີ້ອອກໄປໃຫ້ທຸກຄົນໄດ້ເບິ່ງ. ໂອ້ ລົດຫຼາຍ. ເຫຼັກສອກເຫຼັກສັດ ເຫຼັກກຸຍສອກກຸຍເສື້ອນີ້ຫຼາຍຢູ່ບ້ານເຮົາກໍໄດ້. ແທັກຊີກໍມີຫຼາຍຈອດຢູ່ນີ້ທຸກຄົນ. ຖ້າຜູ້ໃດມາລົງສະໜາມບິນແລ້ວຢາກຂີ່ແທັກຊີໄປພັກໂຮງແຮມນີ້ມີຫຼາຍຢູ່ນີ້, ແຕ່ຕ້ອງໄດ້ຊື້ປີ້ຢູ່ທາງໃນ ບ່ອນຈຸດທີ່ເຮົາອອກມາເນາະ. ອອກປະຕູທາງອອກລົງນັ້ນມາ ເພິ່ນຈະມີເຄົາເຕີແທັກຊີ ຂາຍປີ້ແທັກຊີ ຫຍັງປະມານນີ້ຫັ້ນນະ. ບ່ອນສູບຢານີ້ກໍຈະມີຫຼາຍຈຸດຢູ່ ເພິ່ນເຮັດເປັນຈຸດເປັນຈຸດ, ຕ້ອງໄດ້ມາແລ້ວສູບຢູ່ເປັນຈຸດທຸກຄົນ ຖ້າຜູ້ໃດມານະ. ມັນຫຍັງປະມານນີ້. ໂອ້ ທາງນັ້ນເພິ່ນເຫັນຍົນແລ່ນ ຍົນບິນ ບໍ່ວ່າຍົນແລ່ນ ຂໍໂທດຫຼາຍໆ. ຖ້າຜູ້ໃດມາສະໜາມບິນນີ້ ສູບຊ້າຍສູບຊ້າຍບໍ່ໄດ້ເດີທຸກຄົນ. ຜູ້ໃດຊິສູບຢາຕ້ອງໄປສູບຢູ່ຈຸດທີ່ເພິ່ນກຳນົດໃຫ້ສູບ. ແລ້ວຜູ້ໃດມາຮັບມາສົ່ງແຂກກໍຕ້ອງສົ່ງລະ ສົ່ງນີ້ບໍ່ດົນເນາະ ມາຮັບຫັ້ນອັນດົນເນາະ. ຮັບແລ້ວເຮົາອອກໄປຫັ້ນ ບໍ່ຕ້ອງຈອດໄວ້ບ່ອນອັນນີ້ນີ້ ທາງຫຼັງບ່ອນເຮົາມາເມື່ອກີ້ນະທຸກຄົນ. ຖ້າເຮົາເຂົ້າຈອດຢູ່ດ້ານໃນອັນນ່າ ຂອບຝາລົດນີ້ຈະບໍ່ເປັນຫຍັງເນາະ 10,000 ກີບ ແມ່ນຫຍັງປະມານນີ້ ຄ່າບໍລິການຄ່າຝາງຫັ້ນນະ. ຖ້າຜູ້ໃດຈອດຢູ່ທາງໜ້າບ່ອນໂອ້ນັ້ນມາຫັ້ນຈະເສຍເງິນເດ້ທຸກຄົນເດ້. ທາງນັ້ນກໍຕິດທຸງເບື້ອງນັ້ນເມື່ອກີ້ ແຕ່ເຮົາໄປບໍ່ເຖິງພຸ້ນ. ທຸງຊາດລາວ ແລ້ວກໍທຸງຊາດມຽນມາເນາະ. ທ່ານມິນອອງລາຍບໍ ເພິ່ນຊິມາຢ້ຽມຢາມຫັ້ນນະ. ດຽວເຮົາຊິຂຶ້ນຮູບໃຫ້ທຸກຄົນໄດ້ເບິ່ງເນາະ. ເພິ່ນເຫັນເພິ່ນລົງຂ່າວລົງເພຈຢູ່. ລົດບໍ່ຕິດມື້ນີ້ ອອກໄປຕອນເຊົ້າໆນີ້. ບາງອັນນັ້ນນີ້ ໂອ້ ລົດຫຼາຍອອກມານີ້ ບາດຍົນລົງຫຼາຍຖ້ຽວພ້ອມດຽວຫັ້ນນະ. ທາງພາຍໃນແລະຕ່າງປະເທດນີ້ ຍົນບີບແບດ ເພິ່ນບິນເບີນຫຍັງເນາະ. ນີ້ທຸກຄົນ ທາງໜ້ານີ້ທຸກຄົນເຫັນບໍ່? ເພິ່ນໃສ່ທຸງຊາດລາວ ແລ້ວກໍທຸງຊາດມຽນມາເນາະ. ໂອ້ ໄຟແດງເພິ່ນບໍ່ໄດ້ເປີດເດ້. ຟ້າລົມບໍ່ປິວ ຟ້າລົມປິວເວິ່ງໆ ທຳມະດາ. ທຸງຊາດມຽນມາ ທຸງຊາດລາວນີ້ເພິ່ນໃສ່. ທາງໜ້າເຮົາຍົນບິນ ບີບແບດຍົນບິນ. ໂອ້ ໂຮງປະໂຮງແຮມນີ້ ໂອ້ ຍົນລົງທາງນັ້ນລະ. BRT ມາແຕ່ທາງສີໄຄເດ້ ມາຂ້າງເຮົານີ້. BRT ຄືແລ່ນຜ່ອນໄກແທ້. ນນັ້ນມັນກໍໃສ່ຄືກັນເດ້ ບ່ອນແຍກ ທຸງມຽນມາກັບທຸງລາວ. ຢູ່ຂ້າງໜ້າເຮົານີ້ກໍໃສ່ ອອກໄປນີ້ໃສ່. ຈະໃສ່ຕາມຈຸດອັນນີ້ເຂົ້າໄປໃນເມືອງພຸ້ນແຫຼະ. ນີ້ ນີ້ທຸງຊາດມຽນມາ ທຸງຊາດລາວ ແລ້ວກໍຢູ່ເບື້ອງນັ້ນກໍໃສ່ເດ້. ໃສ່ບ່ອນຈຸດສຳຄັນເຂົ້າໄປໃນເມືອງພຸ້ນລະ. ບ່ອນໄຟແດງ ບ່ອນແຍກເພິ່ນໃສ່ເນາະ. ທ້ອງຟ້ານີ້ຄຶ້ມຝົນຄືມື້ວານນີ້ ທຸກຄົນເຫັນບໍ່? ນີ້ ມື້ເຊົ້ານີ້ກໍຕົກປຸບ ຕົກຢູ່ ແຕ່ກໍບໍ່ແຮງຫຼາຍປານໃດ ຄືຝົນລິນນັ້ນນະ ເວົ້າໄປແລ້ວ. ນີ້ລະທຸກຄົນ ວຽງຈັນກຽມຕ້ອນຮັບການມາຢ້ຽມຢາມຂອງ ອັນນ່າ ຜູ້ແທນເນາະ ຂັ້ນສູງຂອງປະເທດມຽນມາ. ໂອ້ ລົດຄັນນີ້ ລົດແຕ່ງ. ແຖວໃນເມືອງເພິ່ນກໍໃສ່ຄືກັນ. ດຽວເບິ່ງຕອນແລງ ຖ້າເປັນຈັ່ງໃດ ເຮົາຊິໄປຖ່າຍໃຫ້ທຸກທ່ານໄດ້ເບິ່ງ. ອັບເດດໃນຊ່ວງທີ່ເພິ່ນມີແຂກມາຢ້ຽມຢາມບ້ານເຮົາເນາະ. ມິດຕະພາບຄວາມສາມັກຄີລະຫວ່າງປະເທດມຽນມາ ແລ້ວກໍປະເທດລາວເຮົາ. ເອົາ ປະມານນີ້ເດີທຸກຄົນ ຄລິບນີ້ປະມານນີ້ລະ. ຂອບໃຈທຸກທ່ານທີ່ເຂົ້າຮັບຊົມເນາະ. ດຽວໄວ້ພົບກັນໃໝ່ຄລິບຖັດໄປທຸກຄົນເອີຍ. ສະບາຍດີ.